ໂດຍ ສະບາຍດີເດີ. ສະບາຍດີ. ໂດຍ ທາງສາວເມຍເອງກະບໍ່ໄດ້ມາຫາທາງຜູ້ສາວໂສດເພິ່ນແຕ່ດົນເດ້ເນາະ. ໂອ້ ກໍຕົກມາເປັນປີໜຶ່ງແລ້ວ ບໍ່ຈັກບໍ່? ແມ່ນ. ເນາະ ເປັນປີເດ້ເນາະ. ກະມາອັບເດດເພິ່ນ ທາງຜູ້ສາວເພິ່ນ ສາວໂສດເພິ່ນບັດນີ້ຫາ ພໍ່ແມ່ພີ່ນ້ອງເອີຍ. ກ່ອນອື່ນກະ FC ສາວເມຍກໍຍັງບໍ່ຮູ້ເນາະວ່າຊື່ສຽງຮຽງນາມຂອງເພິ່ນວ່າແນວໃດ. ກະທາງສາວເມຍເອງກໍຊິຖາມເພິ່ນຄືນເນາະ. ຊື່ວ່າຈັ່ງໃດເນາະ? ສົມຈິດ. ສົມຈິດເນາະ. ແມ່ນ. ໂດຍ ອາຍຸຈັກປີກ່ອນນ້ອງລະ? 18 19 ປີລະ. 18 19 ປີເດ້ເນາະ. ໂອ້ ຕອນທີ່ວ່າທາງສາວເມຍມາຖ່າຍຊຸດກ່ອນກະ ເພິ່ນກະແບບວ່າແນວໃດ ເປີດໃຈເນາະ. ແມ່ນ. ຊຸດກ່ອນຫັ້ນເນາະ. ແຕ່ໃນມື້ນີ້ກໍຄືມາເປີດໃຈຄືເກົ່າແມ່ນບໍ່? ແມ່ນ. ເປັນຈັ່ງໃດເປີດໃຈຊຸດກ່ອນນ້ອງລະ? ມີຄົນໂອ້ຄົນລົມຢູ່ບໍ່? ມີຢູ່. ມີຢູ່. ແມ່ນ. ແລ້ວເປັນຈັ່ງໃດຊະຕອນນີ້ນະ? ບໍ່ມີ ຫຼືແນວໃດ? ແມ່ນ ຕອນນີ້ບໍ່ມີ. ໂສດ. ແມ່ນ. ແບບຄືທາງເຂົາເຈົ້າ ແບບວ່າທາງເຈົ້າເປີດໃຈມາແບບຊຸດກ່ອນນະ ກະແບບວ່າ ນັ້ນແຫຼະ ທາງສາວເມຍກໍລືມ ສາວເມຍກໍຊິບໍ່ເວົ້າໄລຍະຫ່າງເນາະ ກໍຊິເອົາເຂົ້າເລື່ອງເລີຍເນາະ ຊິມາວ່າຖາມຕອນນີ້ແຫຼະ ເພາະທາງນ້ອງຫຼ້າກະເປີດໃຈ. ແມ່ນ. ເປີດໃຈນີ້ ຄິດວ່າອາຍຸເທົ່າໃດຜູ້ບ່າວນີ້? ອາຍຸບໍ່? ບໍ່ ແບບວ່າຄືແບບຜູ້ບ່າວ ຄົນທີ່ເຈົ້າຊິລົມຊິຄົບນີ້ນະ ອາຍຸຈັກປີ? 30 ຂຶ້ນໄປ. 30 ຂຶ້ນໄປ. ແມ່ນ. ມັກລຸ້ນໃຫຍ່. ເປັນຈັ່ງໃດລຸ້ນນ້ອຍນີ້ ບໍ່ຖືກຊະຕາ? ກະຢ້ານອັນຫຍັງ ຢ້ານເພິ່ນ ຢ້ານແບບດຶງມາແບບເຮົາເອົາລຸ້ນນ້ອຍແລ້ວມັນຊິຜິດຖຽງກັນເນາະ. ແມ່ນ. ຢ້ານບໍ່ເຂົ້າໃຈກັນ. ແມ່ນ ເພາະວ່າສ່ວນຫຼາຍບາງຄົນນີ້ມັນກະເຮັດຫຼາຍໆຄູ່ໃດ ແບບເອົາລຸ້ນນ້ອຍນີ້ກະ ນ້ອຍກະຜິດຖຽງກັນ ແລ້ວກະດ້ວຍຄວາມບໍ່ຖືກຄໍກັນ ແລ້ວກະເລີກກັນຊ້ຳ. ແມ່ນ. ແບບຊີ້ຊັ້ນນ້ອງຫຼ້າເນາະ. ທາງນ້ອງຫຼ້າກໍເລີຍອອກມາໃນມື້ນີ້ ກໍອອກມາໃຫ້ທາງເອື້ອຍເປີດໃຈຫາໜຸ່ມໆ. ໂດຍ. ກໍໜຸ່ມທາງໃດຄິດວ່າ? ໃດກໍໄດ້ນະ. ທາງໃດກໍໄດ້ເນາະ. ແມ່ນ. ຂໍແຕ່ຖືກໃຈ. ແມ່ນ. ຫຼືວ່າໂອ້ລົມກັນຖືກຄໍເນາະ. ປາດ ໜຸ່ມທາງອັນຫຍັງກໍເພິ່ນທັກມາໃຫ້ສາວເມຍ ເພິ່ນນະຢູ່ພຸ້ນແຫຼະ ສະຫະລັດອາເມລິກາພຸ້ນແຫຼະ. ອາຍຸເພິ່ນກໍປະມານ 50 60 ນະ ຄິດວ່າຊິຮັບໄດ້ບໍ່? ໄດ້. ໄດ້ເນາະ. ໂດຍ ກໍຄືທາງນ້ອງຫຼ້າກະເປີດໃຈໃນມື້ນີ້ຄື 100 ເປີເຊັນບໍ່? ແມ່ນ. ຖືວ່າ 100 ເປີເຊັນເນາະ. ກໍຖ້າວ່າມີຄົນຊິເຂົ້າມາແບບວ່າຮັກມັກ ຫຼືວ່າຊິພາສ້າງພາສາ ທາງນ້ອງຫຼ້າກໍພ້ອມເນາະ ຕອນນີ້ເນາະ. ໂດຍ. ຄືຊຸດກ່ອນທີ່ທາງນ້ອງຫຼ້າເປີດໃຈມາແລ້ວ ມັນເປັນຈັ່ງໃດ ຄືວ່າບໍ່ມີແບບຄົນທີ່ເຄີຍລົມແລ້ວຫ່າງເຫີນ ມັນເປັນສາເຫດຍ້ອນຫຍັງຊະ? ບໍ່ຮູ້ເລີຍ. ບໍ່ຮູ້ເລີຍ. ແມ່ນ. ວ່າເພິ່ນໄປຍ້ອນຫຍັງ ທາງດຽວນີ້ກໍເລີຍແບບບໍ່ມີຮອດໃຜຊິລົມບໍ່ດຽວນີ້? ແມ່ນ. ກໍຫວັງວ່າທາງນ້ອງຫຼ້າເປີດໃຈໃນຄັ້ງນີ້ ກໍຂໍໃຫ້ມີໜຸ່ມໆເນາະ ພ້ອມທີ່ຮັກມັກ ຫຼືວ່າພ້ອມທີ່ດູແລນ້ອງຫຼ້າເນາະ. ໂດຍ. ໂດຍ ຊິເປັນທາງໃດກໍຕາມເນາະ ສິ່ງສຳຄັນກໍຄືຄວາມຈິງຈັງ ຄວາມຈິງໃຈຫັ້ນແຫຼະເນາະ ຮັກແພງແຫຼະເນາະ ເປັນພິເສດເນາະ. ແມ່ນ. ທາງນ້ອງຫຼ້າເພິ່ນກໍເປັນຄົນເວົ້າບໍ່ເກັ່ງແດ່ ບໍ່ຄ່ອຍເກັ່ງແດ່ ກໍຄືທາງນ້ອງຫຼ້າກໍເປີດຮ້ານເສີມສວຍນີ້ ກໍມີລູກຄ້າຫຼາຍຢູ່ບໍ່ນ້ອງຫຼ້າ? ກໍບໍ່ຄ່ອຍປານໃດ. ກໍບໍ່ຄ່ອຍມີປານໃດ. ແມ່ນ. ເອົ້າ ມັນເປັນຫຍັງຄືບໍ່ມີລູກຄ້າແທ້? ເອົ້າ ຊ່ວງໜຶ່ງເຮົາປິດເດ້. ເອົ້າ ຊ່ວງໜຶ່ງເຈົ້າປິດໄປໃສ? ເອົ້າ ຢູ່ນາ. ອໍ ຢູ່ ບໍ່ມີຄົນເຝົ້ານາ. ບໍ່ມີຄົນເຝົ້ານາ. ແມ່ນ. ເອົ້າ ເປັນຫຍັງຄືບໍ່ມີຄົນເຝົ້ານາ? ເປັນຫຍັງນານະ? ດອນກໍພໍໄດ້ໄປລ້ຽງງົວ. ໄປລ້ຽງງົວ. ເອົ້າ ບໍ່ມີຄົນເດ້ ຊ່ວງນັ້ນເຂົາໄປໄທໝົດ. ອໍ ທາງເອື້ອຍນະໄປໄທ. ແມ່ນ. ໂອ້ ເອົ້າ ເພິ່ນໄປແລ້ວກະບໍ່ມີໃຜອອກໄປນອນນາ ຢູ່ນາເບິ່ງງົວ ເຈົ້າກໍເລີຍໄປຢູ່ນາເຝົ້ານາ. ກໍນີ້ແຫຼະສາເຫດທີ່ແບບວ່າບໍ່ມີລູກຄ້າ ພໍ່ແມ່ພີ່ນ້ອງເອີຍ. ໜຸ່ມໆກໍຊິບໍ່ມີເວລາລົມບໍ່ໄດ້ເນາະ. ບັດນີ້ນະເປີດຖາວອນແລ້ວບໍ່ສະຮ້ານນີ້? ເປີດແລ້ວ. ຄິດວ່າເປີດຖາວອນເດ້ເນາະ. ໂດຍ. ໜຸ່ມທາງໃດເດ້ຊິມາອັນອຸດໜູນນີ້ນະ? ແບບຄືທາງນ້ອງຫຼ້າ ສົມມຸດວ່າທາງແບບໜຸ່ມໄທຫຍັງເພິ່ນເນາະ ສ່ວນຫຼາຍເພິ່ນຊິຢາກໄດ້ສາວລາວນີ້ແຫຼະ. ເພິ່ນກໍຕິດຕໍ່ມາທາງສາວເມຍກໍຫຼາຍເນາະ ເພິ່ນຕິດຕໍ່ມາແບບໃຫ້ຫາ ແບບຫາຜູ້ສາວໂສດໃຫ້ແດ່ ແບບຫາຄົນແບບວ່າໃຫ້ພາໄປຢູ່ຝັ່ງຖອກຝັ່ງໄທນຳແບບນີ້ຫັ້ນນະ. ຄິດວ່າຊິໄປໄດ້ບໍ່ທ່າເຈົ້າ? ອ້າວ ບໍ່ຮູ້. ຍັງບໍ່ຮູ້ບໍ່? ແມ່ນ. ຍັງບໍ່ຮູ້ວ່າຊິໄປໄດ້ຫຼືໄປບໍ່ໄດ້ເນາະ. ໂດຍ. ບາງເທື່ອເຮົາອາດຊິເວົ້າກັນຖືກຄໍກັນ ອາດຊິໄປໄດ້ ເພາະວ່າທາງນ້ອງຫຼ້ານີ້ກະມີເອື້ອຍອ້າຍກະ ຫຼາຍຢູ່ເນາະ ຢູ່ເຮືອນນີ້ເນາະ. ແມ່ນ ອາດຊິເວົ້າໄດ້ແລ້ວ ເພິ່ນເປັນລູກສາວຫຼ້າເດ້ຊະ ເພິ່ນບໍ່ໃຫ້ໄປພໍແຮງອີກແລ້ວ. ຄົນເຮົາ ຖ້າເຮົາຊິໃຫ້ເຮົາໄປຢູ່ພຸ້ນ ເຮົາກໍສອງຄົນ ຄົນສອງຄົນຕ້ອງເວົ້າຕ້ອງລົມກັນກ່ອນເນາະ ແມ່ນ ຈັ່ງຊິໄປໄດ້ນ້ອງຫຼ້າເນາະ. ທາງນ້ອງຫຼ້າກໍລົມທາງໃດກໍໄດ້ ເພິ່ນວ່າຂໍແຕ່ສຳຄັນກໍຄືຄວາມຈິງຈັງ ແລະ ຈິງໃຈເນາະ. ທາງນ້ອງຫຼ້າກໍໄດ້ເຮັດອັນນາບໍ່ປີນີ້? ເຮັດ ເຮັດຄືເກົ່າ. ແມ່ນ. ເອົາຫຼາຍຄົນບໍ່ເຮັດນະ? ສີ່ຄົນ. ໂອ້ ສີ່ຄົນກໍຖືວ່າຫຼາຍເຕີບໄດ໋ ສີ່ຄົນນີ້ເນາະ. ທາງນ້ອງຫຼ້າຄິດຢາກໄປໄທຢູ່ບໍ່ໃນໃຈ? ຄິດຢູ່. ຄິດຢາກໄປຢູ່ ແຕ່ເປັນຫຍັງຄືບໍ່ໄປ? ບໍ່ມີເງິນເຮັດບັດເດ້. ເອີ ບໍ່ມີເງິນເຮັດບັດ ສາເຫດນະ. ຄັນມີເງິນເຮັດບັດຮຽບຮ້ອຍແລ້ວນີ້ ຢາກໄປເຮັດງານຫຍັງ? ເອົາ ສົມມຸດວ່າ ເຮົາຍັງບໍ່ຮູ້. ບໍ່ຮູ້. ແມ່ນ. ເອົາມັກພິເສດໃນໃຈນະ ສົມມຸດເຮັດການເຮັດງານຫຍັງໃດໆຊະ? ກໍມີແມ່ ຄັນແມ່ວ່າຄັນເຮັດບັດກໍຢາກໄປເຮັດງານນຳເອື້ອຍ. ອໍ ເອົາ ເອື້ອຍເຮັດງານຫຍັງຫັ້ນນະ? ລາວເຮັດງານໂຮງງານ. ເຮັດເປັນໂຮງງານ. ໂອ້ ເດືອນໜຶ່ງໂອເຄບໍ່ນ້ອງຫຼ້າ ເງິນນີ້? ກໍໂອເຄຢູ່ເນາະ. ເອີ ທາງນ້ອງຫຼ້າຄິດວ່າ ຖ້າວ່າທາງມີຫຍັງ ທາງແມ່ເພິ່ນ ຫຼືວ່າມີເງິນເຮັດບັດເຮັດຫຍັງ ກໍນ້ອງຫຼ້າກໍສາມາດຊິໄປໄທໄດ້ເນາະ. ແມ່ນ. ຄັນໄປກໍຢູ່ນຳເອື້ອຍ. ເຮົາກໍໄປສຸ່ມສີ່ສຸ່ມຫ້າບໍ່ໄດ້ແຫຼະ. ຄັນໄປກໍຕ້ອງມີໝູ່ແບບຊີ້ເນາະ. ແມ່ນ. ເອີ ມີໝູ່ກໍຈັ່ງໄປ ຄັນບໍ່ມີໝູ່ກໍ ທາງນ້ອງຫຼ້າກໍແບບວ່າບໍ່ເຄີຍໄປໄທຈັກເທື່ອບໍ່? ບໍ່. ຍັງບໍ່ເຄີຍໄປຈັກເທື່ອ. ແມ່ນ. ຄິດຢາກຊິເຫັນຢູ່ເດ້ເນາະ. ແມ່ນ. ວ່າບ້ານເມືອງເພິ່ນເປັນຈັ່ງໃດ ຄືກັນກັບບ້ານເຮົາບໍ່ ແບບນີ້ເນາະ. ເວົ້າບໍ່ໄດ້ເດ້ ບາງເທື່ອເປີດໃຈມາແລ້ວ ເພິ່ນວ່າມີຜູ້ບ່າວຢູ່ຝັ່ງໄທຊະ ຊັກຊວນນ້ອງໄປຢູ່ນຳ ໄປເລີຍເນາະ. ຄົນເຮົານະ ສົມມຸດວ່າຮັກມັກກັນ ເຊີນຊິຢູ່ທາງໃດກໍຕາມນ້ອງຫຼ້າເອີຍ ມັນກໍມີຄວາມສຸກເນາະ. ແມ່ນ. ເອີ ຄັນຄົນເຮົາແບບໄປຢູ່ໃສ ຄັນວ່າບໍ່ຮັກບໍ່ມັກກັນນະ ໂອ້ຍ ຢູ່ທາງໃດກໍບໍ່ມີຄວາມສຸກ. ທາງນ້ອງຫຼ້າກໍເລີຍອອກມາໃນມື້ນີ້ ກໍຢາກອອກມາເປີດໃຈເພື່ອຫາໜຸ່ມໆເນາະ ເພື່ອເຂົ້າມາເຕີມເຕັມ. ທາງນ້ອງຫຼ້າກໍຫຼິ້ນເຟສຫຼິ້ນລາຍຢູ່ວ່າຊະ ເອື້ອຍກະຫຼິ້ນລາຍກໍຫຼິ້ນ. ລາຍເຮົາບໍ່ໄດ້ຫຼິ້ນແຫຼະ. ລາຍນະບໍ່ຫຼິ້ນ. ເອົ້າ ຄືບໍ່ຫຼິ້ນລາຍນ້ອງຫຼ້າ? ຫຼິ້ນແຕ່ເຟສ. ເອີ ດຽວເຮົາກໍຊິໂຫຼດມາຕັ້ງເນາະ. ຮະ? ເອີ ດຽວເຮົາຊິໂຫຼດມາ. ໂຫຼດແລ້ວຊິໂຫຼດມາ. ໂອເຄ ເພິ່ນວ່າລາຍນະ ເພິ່ນຊິໂຫຼດມາ ພໍ່ແມ່ພີ່ນ້ອງເອີຍເນາະ. ທາງໜຸ່ມໆເພິ່ນກໍບາງຄົນເພິ່ນກໍຂໍ ບາງເທື່ອເພິ່ນຢາກ ສ່ວນຫຼາຍແບບຜູ້ບ່າວຕ່າງປະເທດບໍ່ ຜູ້ບ່າວເມືອງນອກບໍ່ນີ້ ເພິ່ນຊິໃຊ້ລາຍເປັນພິເສດນ້ອງຫຼ້າ. ໂດຍ ເພາະລາຍນີ້ມັນເປັນສ່ວນໂຕ ສອງມາມັນງ່າຍຫັ້ນນະ. ທາງນ້ອງຫຼ້າກໍເຄີຍແບບວ່າຫຼິ້ນແຕ່ເຟສເນາະ. ທາງເອື້ອຍກໍຊິເອົາແຕ່ເຟສນັ້ນແຫຼະ ຊິໃຫ້ໄປກ່ອນ. ຖ້າໜຸ່ມໆເພິ່ນຕ້ອງການກໍທັກແຊັດມາໄດ້ເນາະ. ທາງສາວເມຍເອງກໍຊິໄດ້ເອົາເຟສທາງນ້ອງເພິ່ນໃຫ້. ທາງນ້ອງເພິ່ນກໍເປັນຄົນແບບອອກຂີ້ອາຍແດ່. ທາງສາວເມຍເອງກໍຖາມກໍບໍ່ຄ່ອຍເກັ່ງ ຈັກຊິຖາມຈັ່ງໃດ ແບບທາງນ້ອງເພິ່ນກໍຖາມຄຳຕອບຄຳ ສ່ວນຫຼາຍເພິ່ນ ເອົ້າ ມາໃນມື້ນີ້ຄືແປກແທ້ ໄດ້ຍິນແຕ່ສຽງສາວເມຍຫຼາຍວ່າຊັ້ນ. ສຽງສາວໂສດນີ້ບໍ່ຄ່ອຍມີເລີຍ. ເອົາ ທາງອັນທ້າວພໍ່ເພິ່ນໄປໃສນ້ອງຫຼ້າ? ພໍ່ບໍ? ແມ່ນ. ຢູ່ນາ. ເພິ່ນຢູ່ນາ. ແມ່ນ. ລ້ຽງງົວ. ໃຜຊິນອນນານຳເພິ່ນຊະ? ເອື້ອຍເດ້ ເພິ່ນໄປຈຸງ. ອໍ ເອົາ ຄັນວ່າກາງຄືນແບບນີ້ນະ ເອື້ອຍໄປນອນຢູ່ນຳ. ເພິ່ນນອນນາເລີຍ. ເອື້ອຍນະ? ແມ່ນ. ເອື້ອຍຜູ້ໃດອີກ? ອໍ ເອື້ອຍຜູ້ອັນນັ້ນນະ ຜູ້ລູກອ່ອນໆບໍ? ແມ່ນ. ໂອ້ ໃຫ້ເພິ່ນໄປຢູ່ນາແລ້ວດຽວນີ້ ເພິ່ນລູກຫຼາຍ ຢູ່ເຮືອນ ຢູ່ເຮືອນລະເບິດອັນເງິນ. ລູກກິນເກັ່ງ. ໃຫ້ໄປຢູ່ນາຊະ ຈັ່ງສະບາຍ. ທາງນ້ອງເພິ່ນກໍ ມື້ນີ້ກໍບັນຍາກາດຮ້ອນເນາະ ຮ້ອນແອອັດ ແຕ່ສາວເມຍກໍຖາມກັບໄປກັບມາ ກໍຂໍໂທດຂໍອະໄພຫຼາຍໆເດີເນາະ ເພາະວ່າທາງສາວເມຍເອງກໍມາແບບສາຍດ່ຽວເລີຍ. ປົກກະຕິເກົ່າກໍມີສາວວາດຄຽງຂ້າງ ພໍໄດ້ຊ່ອຍກັນຖາມ ວ່າທາງອັນຜູ້ສາວໂສດເຮົາກໍເວົ້າບໍ່ຄ່ອຍເກັ່ງແດ່ ໄປແຮງໃສ່ກັນກັບສາວເມຍແຮງຄັກອີກ. ທາງນ້ອງຫຼ້າກິນເຂົ້າກັບຫຍັງມື້ນີ້ຊະ? ຍັງບໍ່ໄດ້ກິນ. ເຂົ້າເຊົ້າຫັ້ນໃດ? ແມ່ນ. ປາດໂທ້ ເປັນຫຍັງຄືບໍ່ກິນເຂົ້າ? ມັນບໍ່ຢາກ. ມັນບໍ່ຢາກ. ແມ່ນ. ຢາກຫຼຸດຫຸ່ນ? ບໍ່. ເອີ ເອົາ ເປັນຈັ່ງໃດນ້ອງຫຼ້າ ຄືບໍ່ຢາກກິນເຂົ້າກິນນ້ຳແທ້? ບໍ່ເຄີຍກິນເດ້. ເອົາ ເຂົ້າທ່ຽງໄດ້ຊັ້ນ ດຽວນີ້ 12 ໂມງນະ ຕອນນີ້. ບ່າຍໂມງພຸ້ນມັນຈັ່ງຢາກ. ໂອ້ ທ້ອງນີ້ຄືຊິບ່າຍໂມງນີ້ ຄືວ່າຢາກກິນເຂົ້າໂລດເນາະ. ເອີ 2 ໂມງ 3 ໂມງນີ້ກິນ. ຄັນວ່າເວົ້າງ່າຍໆ ຄົນເຮົາແບບ ສອງມາເຮົາບໍ່ໄດ້ເຮັດວຽກໜັກນະ ແມ່ນບໍ່ລະເນາະ? ແມ່ນ. ຕື່ນມາເຮົາກະມີແຕ່ເປີດຮ້ານແບບຊີ້ ມັນເຄີຍບໍ່ເລີຍ ກໍເລີຍບໍ່ຢາກ. ກິນຈັບໆແຈບໆ ບາງເທື່ອກໍເຊົາຢາກຊ້ຳ. ໂອ້ ເພື່ອຊິໄດ້ອັນ 10 ນາທີນີ້ ປາດໂທ້ ສາວເມຍກໍເວົ້າ ຈັກຊິຖາມຈັ່ງໃດ. ອັນນັ້ນກໍທາງສາວເມຍເອງກໍຊິເວົ້າໄລຍະຫ່າງດອກ ພໍ່ແມ່ພີ່ນ້ອງເອີຍ ກໍຊິໄດ້ເອົາອັນເຟສທາງນ້ອງສົມຈິດໃຫ້ເດີເນາະ. ໜຸ່ມທາງໃດກໍຕາມທັກແຊັດມາໄດ້ ຖ້າວ່າທັກແຊັດມາທາງຄອມເມັນເນາະ ກໍທາງສາວເມຍເອງກໍຊິບໍ່ແຈກ ເພາະວ່າເຮົາກໍແຈກໃຫ້ສະເພາະຄົນທີ່ແບບວ່າເຂົ້າມາທັກມາທາງເຟສນັ້ນແຫຼະ. ຢາກໄດ້ເຟສກໍທັກເຂົ້າມາທາງເຟສ ຢາກໄດ້ລາຍກໍທັກມາທາງລາຍເດີເນາະ. ໂດຍ ໄດ້ກໍທາງເຮົາກໍຊິໄດ້ຂໍຕົວລຳລາ FC ເນາະ ໜຸ່ມໆໄປພ້ອມກັນເລີຍເນາະ ສົມຈິດເນາະ. ໂດຍ ສະບາຍດີນ້ອງຫຼ້າ. ໂດຍ.